ສະບາຍດີ ກະຂອບຄຸນພະເຈົ້າເນາະ. ທີ່ຈິງມື້ນີ້ຂ້າພະເຈົ້າກໍຢາກຈະມາເວົ້າເລື່ອງຄວາມເຊື່ອຂອງພວກເຮົາທີ່ເປັນຄຣິສຕຽນ, ໂດຍສະເພາະຢາກເວົ້າຮອດຄົນທີ່ເປັນອາຈານ, ຄົນທີ່ເປັນສິດຍາພິບານ ແລະ ຜູ້ປົກຄອງໃນຄຣິສຕະຈັກທຸກບ່ອນໃນປະເທດລາວຂອງພວກເຮົາ. ກໍຄືສິ່ງທີ່ຂ້າພະເຈົ້າເຫັນຢ່າງໜຶ່ງກໍຄື ປັດຈຸບັນກໍຄືຄຣິສຕະຈັກຂອງພວກເຮົານັ້ນ ສ່ວນຫຼາຍກໍຄືບໍ່ໄດ້ເຕີບໂຕ, ບໍ່ມີຄົນມາເຊື່ອພະເຈົ້າເພີ່ມ, ມີແຕ່ຄົນທີ່ເຊື່ອແລ້ວ ແລະ ໜີຈາກໄປ. ເຮົາລອງມາຄິດ ເປັນຫຍັງສິ່ງນີ້ຈຶ່ງເກີດຂຶ້ນ? ທີ່ຈິງຂ່າວປະເສີດຄວນຈະຂະຫຍາຍອອກໄປ ເພາະເປັນໜ້າທີ່ຂອງພວກເຮົາທີ່ຕ້ອງເຮັດ. ແຕ່ວ່າປັດຈຸບັນພວກເຮົາທີ່ເປັນຜູ້ນຳ ເປັນອາຈານ ບໍ່ກ້າຈະປະກາດຂ່າວປະເສີດ. ບໍ່ແມ່ນແຕ່ຂ້າພະເຈົ້າເວົ້າໃຫ້ຜູ້ອື່ນ, ແຕ່ຂ້າພະເຈົ້າເວົ້າໃຫ້ຕົວເອງເຊັ່ນດຽວກັນ. ເພາະວ່າຂ້າພະເຈົ້າ ຄືຊ່ວງ 2-3 ເດືອນນີ້ມາ ປະກາດຂ່າວປະເສີດບໍ່ຮອດຫ້າຄົນຊ້ຳ, ເຊິ່ງເປັນສິ່ງທີ່ໜ້າອາຍແທ້ໆ. ເຮົາບອກວ່າເຮົາເປັນລູກພະເຈົ້າ, ເຮົາບອກວ່າຮັກພະເຈົ້າ, ແຕ່ເຮົາບໍ່ກ້າປະກາດຂ່າວປະເສີດຂອງພະເຈົ້າອອກໄປ. ພີ່ນ້ອງ, ຖ້າພວກເຮົາບໍ່ປະກາດຂ່າວປະເສີດ, ຄົນຈະໄດ້ຍິນຂ່າວປະເສີດໄດ້ແນວໃດ? ຖ້າຄົນບໍ່ໄດ້ຍິນແລ້ວ ເຂົາຈະເຊື່ອໄດ້ແນວໃດ? ຖ້າເຂົາບໍ່ໄດ້ເຊື່ອແລ້ວ ເຂົາຈະທູນຂໍກັບພະເຈົ້າໄດ້ຢ່າງໃດ? ຫຼາຍຄົນພວກເຮົາ, ເຮົາຂາດຄວາມກ້າໃນການປະກາດຂ່າວປະເສີດ. ບາງເທື່ອເຮົາຈະວ່າ ໂອ້ ການປະກາດຂ່າວປະເສີດນີ້ເປັນຂອງປະທານ ຂອງຜູ້ນັ້ນຜູ້ນີ້, ທັງທີ່ພະເຢຊູມອບໃຫ້ກັບພວກເຮົາທຸກຄົນ. ຢູ່ໃນພະຄຳພີ 2 ໂກຣິນກໍເວົ້າຄືກັນ, ໃນບົດທີ 5 ຂໍ້ທີ 18 ພະເຈົ້າໄດ້ມອບພັນທະກິດການຄືນດີນັ້ນໃຫ້ແກ່ພວກເຮົາທຸກຄົນທີ່ເປັນຄຣິສຕຽນ. ແຕ່ວ່າພວກເຮົາໜ້າອາຍປະກາດຂ່າວປະເສີດ, ບໍ່ກ້າປະກາດຂ່າວປະເສີດ. ຂ້າພະເຈົ້າກໍຍອມຮັບວ່າຂ້າພະເຈົ້າດຽວນີ້ນະ ປະກາດຂ່າວປະເສີດ ບໍ່ຮູ້ວ່າຊິເລີ່ມແນວໃດຊ້ຳ. ພີ່ນ້ອງຮູ້ບໍ່ ດຽວນີ້ຈິດວິນຍານຫຼາຍດວງປາດຖະໜາຢາກຮູ້ຈັກພະເຈົ້າ, ແຕ່ບໍ່ມີຄົນປະກາດຂ່າວປະເສີດໃຫ້ຄົນເຫຼົ່ານັ້ນ. ພວກເຮົາກຳລັງເຮັດຫຍັງຢູ່ດຽວນີ້ ຄຣິສຕະຈັກຂອງພວກເຮົາ? ພວກເຮົາທຸກຄົນກຳລັງນອນ. ພວກເຮົາກຳລັງນອນ ຫຼືວ່າຮອດເວລາຕື່ນແລ້ວບໍ່ ພີ່ນ້ອງ? ຖ້າພວກເຮົາບໍ່ມີຂອງປະທານໃນການປະກາດຂ່າວປະເສີດ, ເຮົາບໍ່ກ້າປະກາດຂ່າວປະເສີດ, ເຮົາຕ້ອງຮຽນຮູ້ຈາກຄົນທີ່ເຂົາໄປປະກາດຂ່າວປະເສີດ. ຂ້າພະເຈົ້າເວົ້າຖືກແມ່ນບໍ່ ພີ່ນ້ອງ? ແລ້ວເຮົາຈະຮຽນຈາກເຂົາໄດ້ແນວໃດ? ແນ່ນອນ ຂອງປະທານມາຈາກພະເຈົ້າ, ແຕ່ລະສ່ວນໜ້ອຍຄົນທີ່ຈະໄດ້ພົບພະເຈົ້າ ແລະ ໄດ້ຮັບຂອງປະທານນັ້ນ ມັນມີສ່ວນໜ້ອຍ. ຖາມວ່າມີບໍ່? ມີ. ແລະ ຖ້າເປັນແບບນັ້ນ ສິ່ງທີ່ພວກເຮົາຕ້ອງເຮັດກໍຄື ເຮົາຕ້ອງຮຽນຮູ້ທີ່ຈະຮັບຜ່ານທາງມະນຸດ. ເຮົາຕ້ອງຮຽນຮູ້ທີ່ຈະຮັບພະພອນຂອງພະເຈົ້າໂດຍຜ່ານທາງມະນຸດ. ແມ່ນບໍ່ ພີ່ນ້ອງ? ຖ້າເຮົາຮູ້ຈັກຄົນທີ່ປະກາດຂ່າວປະເສີດເກັ່ງ, ເຮົາຕ້ອງໄປຫາຄົນຜູ້ນັ້ນໃຫ້ເຂົາວາງມືໃຫ້ເຮົາ, ເພື່ອເຮົາຈະໄດ້ຮັບຂອງປະທານໃນການປະກາດຂ່າວປະເສີດເຊັ່ນດຽວກັນກັບຜູ້ນັ້ນ. ຖ້າຜູ້ນັ້ນມີຂອງປະທານໃນການອະທິຖານຮັກສາໂລກ, ເຮົາກໍຕ້ອງໄປຫາຄົນນັ້ນເພື່ອເຂົາຈະຊ່ວຍເຮົາອະທິຖານວາງມືໃຫ້ເຮົາ, ເຮົາຈະມີຂອງປະທານນັ້ນເຊັ່ນດຽວກັນ. ພີ່ນ້ອງເຄີຍເຫັນບໍ່ ຢູ່ໃນພະຄຳພີເດີມ? ທຸກຄົນທີ່ເຂົາໄດ້ຮັບພະພອນ, ຄົນທີ່ໄດ້ຮັບພະພອນໂດຍຕົງຈາກພະເຈົ້າກໍຄືທີ່ເຮົາຮູ້ກໍຄືອັບຣາຮາມ, ພໍ່ແຫ່ງຄວາມເຊື່ອຂອງພວກເຮົາ. ແຕ່ວ່າອີຊາກ ລາວກໍໄດ້ພົບພະເຈົ້າ, ແຕ່ພະເຈົ້າອວຍພອນລາວຜ່ານທາງໃຜ? ຜ່ານທາງອັບຣາຮາມ. ກ່ອນລາວຕາຍ ລາວກໍວາງມືໃຫ້ອີຊາກເຊັ່ນດຽວກັນ. ອີຊາກກ່ອນທີ່ລາວຈະຕາຍ ລາວກໍວາງມືໃຫ້ລູກຊາຍຂອງລາວຄືກັນ. ແລະ ຢາໂຄບກ່ອນທີ່ລາວຈະຕາຍ ລາວກໍວາງມືໃຫ້ລູກຊາຍຂອງລາວເຊັ່ນດຽວກັນ. ພີ່ນ້ອງເຫັນບໍ່? ພະພອນຂອງພະເຈົ້າ ບໍ່ແມ່ນເຮົາຈະຮັບແຕ່ທາງພະເຈົ້າຢ່າງດຽວ, ແນ່ນອນຈາກພະເຈົ້າຢ່າງດຽວ. ແຕ່ວ່າຖ້າເຮົາເປັນຄົນທີ່ບໍ່ມີຄວາມສາມາດ, ເຮົາບໍ່ເຄີຍພົບພະເຈົ້າ, ເຮົາຕ້ອງຮັບຜ່ານທາງມະນຸດ, ເພາະພະເຈົ້າໃຊ້ມະນຸດເຊັ່ນດຽວກັນ. ສິ່ງນີ້ເຮົາຄວນຮຽນຮູ້ທີ່ຈະເຊື່ອ, ໂດຍສະເພາະການປະກາດໃນປະເທດລາວຂອງພວກເຮົາ. ດຽວນີ້ຫຼາຍຄຣິສຕະຈັກຖ້າເຮົາໄປ, ພີ່ນ້ອງຮູ້ບໍ່? ຖ້າເຮົາໄປໃນແຕ່ລະຄຣິສຕະຈັກ, ສ່ວນຫຼາຍມີແຕ່ພີ່ນ້ອງຄົນເກົ່າ. ເປັນຫຍັງບໍ່ມີຄົນໃໝ່ເຂົ້າມາ? ເຮົາບໍ່ປະກາດຂ່າວປະເສີດ. ເປັນຫຍັງເຮົາບໍ່ປະກາດຂ່າວປະເສີດ? ເອົ້າ ເຮົາຂີ້ຄ້ານອະທິຖານເດ້. ສະນັ້ນ ໃນມື້ນີ້ຂ້າພະເຈົ້າຕື່ນແລ້ວ, ຂ້າພະເຈົ້າຕື່ນແລ້ວ, ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງເຊັ່ນດຽວກັນ, ໃຫ້ພວກເຮົານັ້ນລຸກຂຶ້ນມາປະກາດຂ່າວປະເສີດ. ເພາະຄົນທີ່ບໍ່ໄດ້ຍິນຂ່າວປະເສີດ ຄືຈິດໃຈຂອງຄົນເຫຼົ່ານັ້ນ ເຂົາຖືກມານຄວບຄຸມໝົດແລ້ວ, ເຂົາຖືກຄວາມຊົ່ວຄວບຄຸມ. ແຕ່ພວກເຮົາ ໜ້າທີ່ຂອງພວກເຮົາທີ່ພະເຈົ້າໃຊ້ພວກເຮົາ ຄືໄປເຮັດໃຫ້ຄົນເຫຼົ່ານັ້ນໄດ້ຮັບການປົດປ່ອຍ ເພາະພະວິນຍານຂອງພະເຈົ້າຢູ່ໃນເຮົາ. ສະນັ້ນ ເມື່ອເຮົາປະກາດຂ່າວປະເສີດ ຄືການທີ່ເຮົາເອົາຄວາມຈິງໄປບອກຄົນເຫຼົ່ານັ້ນທີ່ເຂົາບໍ່ເຊື່ອພະເຈົ້າ ເມື່ອເຂົາຮູ້ຄວາມຈິງ ເຂົາຈະໄດ້ເປັນອິດສະຫຼະ. ພະຄຳພີຈຶ່ງບອກ ຄວາມຈິງເຮັດໃຫ້ເຮົາເປັນໄທ. ສະນັ້ນ ພວກເຮົາໃນຖານະທີ່ເປັນອາຈານ, ສິດຍາພິບານ ແລະ ຄຣິສຕຽນທຸກຄົນ ເຮົາຕ້ອງລຸກຂຶ້ນມາປະກາດຂ່າວປະເສີດ. ຖ້າຮູ້ຈັກຈະເລີ່ມແທ້ໆ ເຮົາເລີ່ມຈາກຊ່ອງທາງອອນລາຍທີ່ພວກເຮົາມີປັດຈຸບັນ. ເຮົາສາມາດເວົ້າເລື່ອງພະເຈົ້າໂດຍຜ່ານທາງເຟສບຸກ, ຕິກຕັອກທີ່ເຮົາມີ, ຢູທູບ ຫຼື ຊ່ອງທາງໂຊຊຽວມີເດຍຕ່າງໆທີ່ພວກເຮົາມີ ເພື່ອເປັນການຊ່ວຍຄົນໃຫ້ຮູ້ຈັກຄວາມຈິງ ເພື່ອຄົນຈະໄດ້ຫຼຸດພົ້ນຈາກອຳນາດຂອງວິນຍານຊົ່ວຕ່າງໆ ແລະ ກັບມາຫາພະເຈົ້າ. ການທີ່ເຮົາຈະເລີ່ມສິ່ງເຫຼົ່ານັ້ນໄດ້ກໍຄືເລີ່ມດ້ວຍການອະທິຖານ. ດຽວນີ້ຂ້າພະເຈົ້າຂໍເຊີນຊວນທຸກຄົນມາຮ່ວມກັນອະທິຖານ, ໂດຍສະເພາະທີ່ແຂວງຫຼວງພະບາງຂອງພວກເຮົາ. ເຮົາມີໜ່ວຍງານອະທິຖານ ແລະ ເຮົາມີສູນອະທິຖານ ຄືສູນກາງການອະທິຖານເບດເອວທີ່ຫຼວງພະບາງ. ຖ້າພີ່ນ້ອງສົນໃຈຢາກມາອະທິຖານ, ພີ່ນ້ອງມາຮ່ວມກັນໄດ້ທຸກໆວັນພຸດຕອນແລງ 7 ໂມງຫາ 8 ໂມງ ເພື່ອເຮົາຈະເປັນຄົນທີ່ກຽມພ້ອມນຳຈິດວິນຍານມາຫາພະເຈົ້າ. ໃຫ້ພວກເຮົາຕື່ນຂຶ້ນ, ຢ່າຫຼັບໄຫຼອີກຕໍ່ໄປ ພີ່ນ້ອງເອີຍ. ໂດຍຖານະທີ່ພວກເຮົາເປັນຜູ້ນຳ, ເຮົາຕ້ອງສົ່ງຕໍ່ໃຫ້ພີ່ນ້ອງທີ່ເປັນສະມາຊິກຂອງພວກເຮົາເຊັ່ນດຽວກັນ. ຖ້າເຮົາບໍ່ກ້າປະກາດຂ່າວປະເສີດ, ໄປຫາຄົນທີ່ກ້າປະກາດຂ່າວປະເສີດ ໃຫ້ເຂົາວາງມືໃຫ້ເຮົາ ເພື່ອເຮົາຈະກ້າປະກາດຂ່າວປະເສີດຂອງພະເຈົ້າອອກໄປ. ຂ້າພະເຈົ້າຕື່ນແລ້ວ, ເຊື່ອວ່າພີ່ນ້ອງກໍຈະຕື່ນເຊັ່ນດຽວກັນ. ຮັກພີ່ນ້ອງທຸກຄົນໃນອົງພະຜູ້ເປັນເຈົ້າ. ໃຫ້ພວກເຮົາເປັນຜູ້ນັ້ນທີ່ນຳຂ່າວປະເສີດໄປຫາທຸກຄົນໃນໂລກນີ້ ເພື່ອເມື່ອຂ່າວປະເສີດໄດ້ປະກາດໄປທົ່ວທຸກແຫ່ງຫົນເທິງໂລກນີ້ເມື່ອໃດ, ເວລານັ້ນແຫຼະ ພະເຢຊູຈະສະເດັດກັບມາ. ຖ້າພວກເຮົາຍັງຊັກຊ້າ, ສະແດງວ່າເວລາຂອງພະເຢຊູກໍຈະຊັກຊ້າຕໍ່ໄປ. ໃຫ້ພວກເຮົາລຸກຂຶ້ນພ້ອມກັນປະກາດຂ່າວປະເສີດ. ພະເຈົ້າອວຍພອນພີ່ນ້ອງ.